າດຂົວດຳຄຳສັນເນາະ. ບ້ານຂົວດຳຄຳສັນ ພີ່ນ້ອງເອີຍ. ເອົາເຂົາມາເຮັດວຽກຫັ້ນນະ. ສະບາຍດີພີ່ນ້ອງ ສະບາຍດີ. ບັດນີ້ມາຮອດບ່ອນເອື້ອຍເພິ່ນປູກມັນພີ່ນ້ອງ ມາຮອດນະ. ທາງກໍເປັນຝັ່ງໄທພີ່ນ້ອງ ເຫັນພູເຂົາແນມໄປ. ນີ້ບັດນີ້ເນາະ ເຮົາຊິມາກວດມັນ ມາກັບເອື້ອຍ. ມື້ນີ້ໄຄແດ່ ອາກາດຄືອັນນັ້ນ ບໍ່ແດດພີ່ນ້ອງ ອາກາດແບບຄຶ້ມຟ້າຄຶ້ມຝົນ. ເຮົາຊິກົດນັ້ນເລີຍເນາະ. ຕໍ່ພີ່ນ້ອງ ມາຕໍ່ ບັດນີ້ກະມາລຸຍງານຕໍ່ພີ່ນ້ອງ ຂຸດມັນ. ເຂົາເອື້ອຍເພິ່ນກະຂຸດທາງດ້ານນະ ປ່ຽນກັນໄລ່ຂຸດໄປເລີຍພີ່ນ້ອງ. ຜູ້ງັດ ຜູ້ໄລ່ຕາມອີກຮະ ມັນນີ້ກໍຕ້ອງໄລ່ຕາມພີ່ນ້ອງ ເພາະວ່າມັນຊິເອົາບໍ່ໝົດ. ຮະ ພີ້ພີ່ນ້ອງ ເພິ່ນປູກມັນ ປູ ສຸດພຸ້ນລະພີ່ນ້ອງ 100 ໄຮ່. ບໍ່ແມ່ນ ເວົ້າຫຍອກພີ່ນ້ອງ ມັນກະປະມານນີ້ແຫຼະ. ຈັກເຮັກຕານີ້ ຮອດບໍ່ເຮັກຕາ? ບໍ່ຮູ້ ຜູ້ປູກກໍບໍ່ຮູ້ພີ່ນ້ອງເອີຍ. ນີ້ພີ່ນ້ອງ ສ່ວນກໍເປັນຍາມເກັບກ່ຽວ. ມີໂຕງາມແລະໂຕຂີ້ຮ້າຍພີ່ນ້ອງ ປົນກັນໄປແຫຼະ. ບາງອັນນະ ຕົ້ນກໍ ນີ້ ບາງຕົ້ນກໍງາມພີ່ນ້ອງ. ນີ້ຕົ້ນນີ້ ເຕັມເລີຍ ໂຕນີ້ລວຍແລ້ວ ກໍໄດ້ແບບນີ້ໝົດ. ຕາງອອກກຳລັງກາຍພີ່ນ້ອງ. ອັນນີ້ກໍເອົາໄວ້ປູກປີໜ້າບໍ່ ໂຕນີ້ກໍ ກາດມັນນີ້ ໄປປູກປີໜ້າອີກ ກາດມັນໝົດ ສຸດນີ້ກໍຖືວ່າໝົດແລ້ວພີ່ນ້ອງ. ເພິ່ນກໍເກັບກ່ຽວມາແຕ່ພາກພຸ້ນ. ມັນກະຖືກບ່ອນງາມກໍງາມພີ່ນ້ອງ ຖືກບ່ອນດິນບໍ່ງາມກະບໍ່ຂຶ້ນ. ມັນກະຂຶ້ນກັບອັນນັ້ນ ມັນນຳເຂື່ອນພີ່ນ້ອງ. ທຳມະຊາດ ບໍ່ໃຊ້ແບບເຄມີພີ່ນ້ອງ. ແນມໄປຝັ່ງໄທເນາະ ທາງນີ້ເນາະ ພູເຂົາແນມໄປນີ້ ຝັ່ງໄທເນາະ ຝັ່ງໄທພີ່ນ້ອງ ທາງນີ້ກະ ເຂົາມາລົມເນາະ. ອອກໄປທາງນີ້ກໍຈະເປັນແຄມຂອງພີ່ນ້ອງ ທາງນີ້. ພາຍໃນມື້ນີ້ອາກາດກະບໍ່ຮ້ອນພີ່ນ້ອງ ອາກາດພໍດີ ເຮັດໄດ້ຫຼາຍຢູ່ ຄັນວ່າອາກາດມື້ນີ້. ແລ້ວກໍຊິລຸຍຕໍ່ພີ່ນ້ອງ. ໂຕກ້ານນ້ອຍໆ ເຮົາກໍດຶງຂຶ້ນເລີຍ ກ້ານໃຫຍ່ເຮົາກໍໃຊ້ອັນແນວສົ່ງງັດພີ່ນ້ອງ. ໂອ້ ໂຕນັ້ນພີ່ນ້ອງ ໂຕນັ້ນມັນຕ້ອງໃຊ້ແຮງພີ່ນ້ອງ ໂຕມັນໃຫຍ່ໆ ອຸດົມສົມບູນແດ່. ອອໂຕ້ກະຢູ່ກັບແມ່ຢູ່ເຮືອນພີ່ນ້ອງ. ບ້ານອີ່ຫຍັງນີ້? ບ້ານຊອກພີ່ນ້ອງ ບ້ານຊອກ ແລ້ວກະຂົວດຳເນາະ ແມ່ນບໍ່? ບໍ່ ມີມາອີກນະ ມາອີກຂົວດຳແມ່ນບໍ່? ບ່ອນເຮົາກາຍມາອີກນະ ສົມປອຍ ສົມປອຍ. ທາງເຮົາກາຍມາ ແລ້ວກໍໂຕນີ້ບ້ານຊອກ ຂົວດຳທາງພຸ້ນ. ເອົາ ພີ່ນ້ອງ ລຸຍວຽກຕໍ່ກ່ອນພີ່ນ້ອງ. ມາກໍໄດ້ຫຼາຍເຕີບພີ່ນ້ອງ ສອບໃຫຍ່ເຕັມແລ້ວສອບນະ. ແລ້ວກໍມາຕໍ່ພີ່ນ້ອງ ບາງກົກກໍບໍ່ມີພີ່ນ້ອງ ຕົ້ນມັນ ບາງອັນກໍບໍ່ມີ. ມາເບິ່ງໂຕນີ້ພີ່ນ້ອງ ປາດ ໂຕໂຄດມັນເລີຍ ໂຕນີ້ພີ່ນ້ອງ. ນີ້ ກົນເອົາແຖວນີ້ ມັນຢູ່ໃນໂພນແລ້ວເກີດດີຂະໜາດພີ່ນ້ອງ ສານອາຫານຫຼາຍໝົດ. ໂອ້ ສ່ຳນີ້ໄດ້ຈັກ ອໍ ພີ່ນ້ອງ ໂຕນີ້ແໜ້ນໆເລີຍ ໂຕນີ້ ໄດ້ແບບນີ້ລວຍເລີຍ ໂຕນີ້ ກໍມັນໄດ້ຄູ່ກົກແບບນີ້. ໂຕນີ້ກໍເອົາໄວ້ປູກປີໜ້າອີກພີ່ນ້ອງ ກາດມັນ. ມາເປັນກະເສດມື້ໜຶ່ງພີ່ນ້ອງ ສອງສາມມື້ແລ້ວ ຍັງເທິງອີກພີ່ນ້ອງ. ກ້ານໃຫຍ່ໆກໍໃຫຍ່ນຳເດ້. ມີສຽງຄົນນິບ. ເຢັນສະບາຍພີ່ນ້ອງເອີຍ. ສະບາຍດີພີ່ນ້ອງ ສະບາຍດີອີກເທື່ອພີ່ນ້ອງ. ຕອນນີ້ກໍເວລາ 5 ໂມງແລ້ວພີ່ນ້ອງ ຕາເວັນຈະຄ່ອຍຕົກດິນແລ້ວພີ່ນ້ອງ. ມາຂົນພີ່ນ້ອງ ມາຂົນມັນ ຂົນໄປປະມານ 10 ປາຍສອບພີ່ນ້ອງ ສອບໜຶ່ງປະມານ 30 ກິໂລພີ່ນ້ອງ 30 ກິໂລປາຍ. ວ່າຕົວໄດ້ເຫື່ອຂະໜາດພີ່ນ້ອງ ເອື້ອຍເພິ່ນກໍຍໍບໍ່ໄດ້ ປ້າເຕ້ໆຈັດການເອງພີ່ນ້ອງ. ຍັງອີກພີ່ນ້ອງ ຍັງຫຼາຍຢູ່. ຄາຍແຕ່ມື້ນີ້ບໍ່ແດດພີ່ນ້ອງ ບັນຍາກາດກໍເຮັດວຽກໄປເລື້ອຍພີ່ນ້ອງ ກິນເຂົ້າແລ້ວກໍລົງເລີຍ ມັນບໍ່ຮ້ອນ ມັນເຮັດວຽກໄດ້ຫຼາຍ. ເພິ່ນກໍເກັບມາກ່ອນແລ້ວພີ່ນ້ອງ ເພິ່ນເກັບມາແລ້ວກໍຍັງເຫຼືອສ່ວນນີ້ ເພິ່ນບໍ່ມີຄົນຊ່ອຍ ພໍດີມາຊ່ອຍເອື້ອຍພີ່ນ້ອງມື້ນີ້ ຍັງເຫຼືອສ່ວນນີ້. ມື້ນີ້ກໍບໍ່ແລ້ວດອກພີ່ນ້ອງ ມີແຕ່ຂົນໂຕອັນຕັດຮຽບຮ້ອຍ ແລ້ວຂົນໃສ່ຖົງ ໃສ່ຖົງແດ່ ກົນຂຶ້ນແດ່ແລ້ວພີ່ນ້ອງ ມັນມີເຄື່ອງກົນນຳ. ບັນຍາກາດພີ່ນ້ອງ ຄັກຂະໜາດພີ່ນ້ອງ ແບບນີ້ ທຳມະຊາດພີ່ນ້ອງ ມີລົມເຢັນພີ່ນ້ອງ. ຊ່ວງນີ້ກໍລົມພາຍຸເຂົ້າພີ່ນ້ອງ ມັນເລີຍຄຶ້ມຟ້າຄຶ້ມຝົນ. ເຮົາເອື້ອຍກໍລຸຍກັນຕໍ່ພີ່ນ້ອງ ເຕ້ໆກໍຊິໄປຂົນພີ່ນ້ອງ ໃສ່ສອບໄປຂົນ ຂົນ ຂົນ ເພາະເຮົາອັນ ເຮົານະຍໍໜັກໄດ້ພີ່ນ້ອງ ນີ້ກັບແນວໜັກໄດ້. ກັບບ້ານຊອກພີ່ນ້ອງ ຄົນນີ້ກໍພາກັນກັບພີ່ນ້ອງ ຄົນແລ້ວ. ຍັງເລີຍ ຍັງບໍ່ຮູ້ຈະໄດ້ຈັກສອບ ຍັງບໍ່ສະຫຼຸບພີ່ນ້ອງ ເຮັດວຽກກ່ອນພີ່ນ້ອງບັດນີ້. ຕອນເຊົ້າເລີຍພີ່ນ້ອງ ອໍໂຕ້ກັບແມ່ກໍໄປພີ່ນ້ອງ ໄປຫຼິ້ນເຮືອນນົກ. ອັນມື້ນີ້ກໍເປັນຫຍັງເອີ້ນ ວັນແມ່ຍິງແຫ່ງຊາດບໍ ເຂົາເວົ້າ ກໍເລີຍໃຫ້ເພິ່ນໄປຫຼິ້ນ. ວ່າແລ້ວກໍຊິໄປໄທແຫຼະ ເຕ້ໆກໍໄປຊ່ອຍເອື້ອຍກົນມັນພີ່ນ້ອງ ກົນມັນ ກົນມັນແລ້ວ ແລ້ວກໍໄປ ເອົາໄປອັນຂາຍຢູ່ພຸ້ນພີ່ນ້ອງ ທາງຫຼັກ 35 ພຸ້ນແຫຼະ ໄກເຕີບພີ່ນ້ອງ ຈາກຕົວເມືອງນະ. ຫາກໍຮອດຫວ່າງໃດນີ້ພີ່ນ້ອງ ຄ່ຳແລ້ວພີ່ນ້ອງ ມາກໍອາບນ້ຳ ແລ້ວກໍກິນເຂົ້າພີ່ນ້ອງ ກິນເຂົ້າເລີຍ ແລ້ວກໍຊິອອກໄປຫາລູກຫາເມຍພີ່ນ້ອງ. ເອົາພີ່ນ້ອງ ຄລິບນີ້ກໍບໍ່ມີຫຍັງຫຼາຍພີ່ນ້ອງ ໄປເຮັດວຽກຊ່ອຍເອື້ອຍແຫຼະພີ່ນ້ອງ ໄປກົນມັນ ເປັນ ເຂົາເອີ້ນວ່າຫຍັງ ເສດຕະກອນ ເສດຕະກອນບໍພີ່ນ້ອງ ການປູກຝັງລ້ຽງສັດນີ້. ເອົາພີ່ນ້ອງ ຄລິບນີ້ກໍບໍ່ມີຫຍັງຫຼາຍພີ່ນ້ອງ ລາໄປກ່ອນພີ່ນ້ອງ ພົບກັນຄລິບໜ້າພີ່ນ້ອງ ສະບາຍດີ.